ອ້ ໂຕນີ້ມັນໃກ້ຊິສຸກໄຂ່ແລ້ວຕິ. ປ້າ ອອນຊອນເນາະ. ເຮົານີ້ໄດ້ຊ້ຳສອງຖ້ຽວນີ້ກໍພໍລະ. ຢ່າ ຈະຮູ້ວ່າໂຕໃດໂຕຜູ້ ບໍ່ມີຜູ້. ຂ້ອຍວ່ານີ້ ຄັນມັນຊີຣຽສແທ້ນີ້ແນ່. ເຫັນບໍ່? ຈັກອັນນັ້ນລະນີ້. ຟາມນີ້ 9000. ຟາມດຽວນີ້ນະ. ຟາມໂຕນີ້ 9000 ວ່າຊັ້ນເດີ ແປັກ. ຖ່າຍໄປແປັກເບິ່ງກ່ອນ. ໂຕດຽວບໍ່ນີ້? ມືດຽວ. ຟາມໜຶ່ງ 9000 ໂຕນີ້ແປັກເອີຍ. ຟາມນັ້ນພອນໄຊເດີ. ອັນນີ້ເຂົາເອົາໄປພຸ້ນໄດ້ແລ້ວນີ້ ເພາະວ່າເຂົາເຈົ້າມາຮັບ. ເອົາໄປໄດ້ແລ້ວ. ຄັນຖ້າເປັນຫົວອາຫານອັນໂຕນັ້ນຫັ້ນນະ ມັນບໍ່ໄດ້ຄ້າງໃຫ້ມັນຕໍ່ເດ້. ມັນຄືວ່າມີແນວໜຶ່ງ ຕົ້ມເອົາ ຕົ້ມເອົາຈັ່ງຊີ້ນະ. ໂຕນັ້ນກໍບໍ່ໃສ່ ໂຕນັ້ນກໍບໍ່ໃສ່ ເພາະວ່າຊ່ວງນັ້ນໃສ່ແລ້ວເປັນພະຍາດ. ມັນກິນແລ້ວມັນປາກເປື່ອຍ ແລ້ວມັນຕົກລົງຫັ້ນ. ຕົກລົງຫັ້ນແລ້ວໂຕອື່ນມາກິນນຳ ແລ້ວກໍເປັນໝົດຄອກເລີຍ. ເປັນໝົດກອງເລີຍ. ແມ່ນ. ເພາະສະນັ້ນເຮັດຈັ່ງນີ້ນະ ມັນປອດໄພກວ່າ. ແຕ່ວ່າບາງກົງກໍຍັງເຮັດຢູ່. ໂອ້ ເສຍດາຍເດ້. ໄດ້ໃສ່ແລ້ວເດ້. ບາງກົງໄດ້ໃສ່ແລ້ວ ແລ້ວກໍໃສ່ເລີຍນະ. ໂອ້ ອັນນີ້ 9000 ໂຕ. ໂອ້ ເອົ້າ ມັນຄືຕື່ນ. ຊັ້ນກໍໄຂ່ເຮົາມັນມັກເປັນຈັ່ງຊີ້ລະ ມັນເປັນນຳອັນອາຫານບໍ່ໄດ້ຄຸນນະພາບ. ອາຫານແລ້ວກໍວິຕາມິນນຳມີສ່ວນ. ອາຫານຂອງຫວານໃໝ່ນະ ວິຕາມິນໃຫ້ມັນກິນ. ວິຕາມິນເອົາຖົງແດງໆ ອັນຖົງໜຶ່ງ 57 ບາດ ຫຼືວ່າເທົ່າໃດ ຊ່ວງມັນປ່ຽນອາຫານກໍເປັນຄືກັນ. ປ່ຽນຫົວອາຫານກໍເປັນ ຫຼືວ່າອັນນັ້ນ ໄກ່ເຂົ້າໃໝ່ ແຕ່ວ່າບໍ່ເປັນຫຼາຍ ເຫັນບໍ່? ເຈົ້າໄມ່ມີບັກຫຼາຍເປັນແຕ່ຊ່ຳນີ້. ໄກ່ເຂົ້າໃໝ່ເປັນແບບນີ້ຫຼາຍບໍ່? ບໍ່ ມື້ໜຶ່ງຫາກໍໄດ້ຫ້າຫົກແຕ້ນີ້ນະ. ໂອ້ ມື້ໜຶ່ງ ຫຼາຍແທ້ ມື້ໜຶ່ງມັນແຕກຢູ່ປະມານແຕ້ໜຶ່ງ. ໂອ້ ຫຼາຍ ຫຼາຍເນາະ ຫຼາຍ. ອັນນີ້ນີ້ ຄືພວກຂ້ອຍເກັບນີ້ ຟາມໜຶ່ງເນາະ ໄດ້ເປັນ 100 200 ແຕ້ຊີ້ນະ ໄຂ່ແຕກບໍ່ຮອດແຕ້ໃດ. ໂອ້ ມີແຕ່ຊ່ຳນີ້ເນາະ. ນີ້ ແຕ່ວ່າອັນ ໄຂ່ແຕກກໍຊິໄດ້ຊ່ຳນີ້ນີ້ ເປັນທິດລະນີ້ນະ ຊິໄດ້ຊ່ຳນີ້. ໄດ້ຊ້ຳສອງຖ້ຽວນີ້ກໍໄດ້ແລ້ວນະ ອ້າຍເພັດ. ໄຂ່ລົງມາແລ້ວມັນຖືກຂອບ ໄດ້ຊ້ຳສອງຖ້ຽວນີ້ກໍຕົກແຮງ. ເອີ 9000 ຊ່ຳນີ້ກໍ 5000 ບໍ່? ເທົ່າກັບ 4000. ຕາໜ່າງມັນຢູ່ໜ້ອຍໆ ຂ້າງນອກກໍນ້ອຍແບບນີ້ຫວາ? ເອີ ຊ່ຳນີ້ແຫຼະ. ວ່າຄືກັນນີ້ຫວາ? ຄືກັນ. ໂອ້ຍ ມັນຕອບມື. ອັນນີ້ມີແຕ່ໜ້າທີ່ລ້ຽງລູກດຽວ. ຄັນຖ້າເຂົາບໍ່ທັນ ເຮົາກໍຈະສົ່ງໃຫ້ເຂົາ. ແມ່ໃຫຍ່ແລ້ວເນາະ ເອົາມາແລ້ວໄປສົ່ງຕໍ່ແລ້ວເນາະ. ຍາມຝົນຍາມຫຍັງບໍ່ມີອັນນັ້ນຕິ ອາກາດເຢັນເດ້. ແມ່ແຮງໄຂ້ດີເດີ. ໄປແລ້ວເປີດເພງແຮບປີເນາະ. ເປີດແລ້ວ ມີລົມເດີ ດຽວນີ້ບໍ່ຮ້ອນ. ຕະກີ້ໄດ້ເປີດ.